ສະບາຍດີທຸກຄົນ ສະຫວັດດີຄັບພີ່ໆເພື່ອນໆຝັ່ງໄທ ແລະກໍຝັ່ງລາວເດີຄັບ. ຍັງບໍ່ຈົບເນາະ ປະເດັນເລື່ອງດຣາມາຂອງເຈ້ໜອມ ຕອນນີ້ຢູ່ຝັ່ງລາວກໍຖືວ່າເປັນກະແສໂດ່ງດັງຢູ່ຕອນນີ້ເນາະ. ທັງທີ່ມັນຄວນຈົບໄປແລ້ວ ທັງທີ່ເຈ້ໜອມກໍໂອນເງິນຄືນຄອບຄົວທັງສອງນັ້ນແລ້ວເນາະ ທີ່ວ່າຄອບຄົວຜົວຕິດຖ້ຳທັງສອງຄົນນັ້ນແລ້ວ ແຕ່ວ່າເລື່ອງນີ້ກໍຍັງບໍ່ຈົບບໍ່ສິ້ນເນາະ. ກໍຍ້ອນວ່າຄົນເປີດປະເດັນນັ້ນເປັນໂຈເຊຟເນາະ ຊື່ວ່າປະທານໂຈເຊຟ ຢູ່ທີ່ປະເທດຝຣັ່ງເສດເນາະ. ຄົນລາວເຮົານີ້ແຫຼະທີ່ວ່າຍ້າຍໄປປະເທດຝຣັ່ງເສດເນາະ. ແຕ່ວ່າໃນລາວຕອນນີ້ຫັ້ນ ປະເດັນຂອງເຈ້ໜອມນີ້ຖືວ່າຮ້ອນລະອຸ ຖືວ່າປະເດັນດຣາມາທີ່ມາແຮງທີ່ສຸດເນາະ. ບໍ່ວ່າຊິເປັນເພຈຕ່າງໆຂອງລາວ ສື່ສານຕ່າງໆນີ້ກໍມີເບິດເນາະ ຈົນໄດ້ໃສ່ຊື່ລາວວ່າເຈ້ອົມເນາະ ຍ້ອນວ່າລາວອົມເງິນ. ແຕ່ວ່າກໍມີສຽງແຕກອອກເປັນສອງຝ່າຍເນາະ ບໍ່ວ່າຊິເປັນ FC ຂອງເຈ້ໜອມ ແລະກະ FC ຂອງຝ່າຍຕົງຂ້າມເນາະ ໄປໂຈມຕີກັນຕ່າງໆເນາະ. ແລ້ວກໍມີບາງຄົນນີ້ ໝາຍຄວາມວ່າ FC ຂອງເຈ້ໜອມ ຫຼັງຈາກທີ່ເຈ້ໜອມນີ້ໂອນເງິນຄືນຄອບຄົວຜູ້ປະສົບໄພທັງສອງຄົນນີ້ເນາະ ຜູ້ທີ່ຍັງຕິດຖ້ຳຢູ່ນີ້ ຝ່າຍເປັນເມຍຂອງລາວເນາະ ກໍມີ FC ຂອງເຈ້ໜອມນີ້ແຊັດໄປຫາຄອບຄົວທາງນີ້ເນາະ ຜູ້ທີ່ວ່າເປັນເມຍເນາະ ກໍວ່າ ເຈົ້າຄືບໍ່ໂອນເງິນຄືນເຈ້ໜອມແດ່ ເງິນລາວ ເງິນສ່ວນຕົວຂອງລາວເອົາມາໃຫ້ພວກເຈົ້າ ຈັ່ງຊັ້ນຈັ່ງຊີ້ເນາະ. ເຮັດໃຫ້ຄອບຄົວຜູ້ທີ່ຕິດຖ້ຳນີ້ເນາະ ຜູ້ເປັນເມຍນີ້ກະບໍ່ສຳບາຍໃຈ ກໍເລີຍໄດ້ປຶກສາຄົນຄົນໜຶ່ງເນາະ ເຂົາກໍໄດ້ແຄປລົງມາເບິ່ງວ່າ ເອື້ອຍ ກໍມີ FC ຂອງເຈ້ໜອມນີ້ແຊັດມາບອກວ່າໃຫ້ຂ້ອຍໂອນເງິນຄືນເຈ້ໜອມຄືນ ເງິນທີ່ເຈ້ໜອມເອົາເງິນສ່ວນຕົວມາມອບໃຫ້ຂ້ອຍ. ເຂົາກໍເລີຍໃຫ້ຄຳແນະນຳໄປວ່າ ນ້ອງບໍ່ຕ້ອງໂອນເງິນຄືນຫຼອກ ເພາະວ່າເງິນສ່ວນນີ້ມັນເປັນເງິນຂອງນ້ອງ ຜູ້ເຂົາບໍລິຈາກ ເຂົາບໍລິຈາກໃຫ້ຄອບຄົວຂອງພວກນ້ອງທີ່ປະສົບໄພ ປະມານນີ້ເນາະ. ແລ້ວກໍມີຫຼາຍຄົນມາໂຈມຕີວ່າ ຄັນບໍ່ເຈ້ໜອມໄປຊ່ອຍນີ້ກໍ ຄອບຄົວນີ້ກໍຊິບໍ່ໄດ້ເງິນໄດ້ຄຳຫຼອກ ຄອບຄົວນີ້ກໍຍັງຊິຕິດຖ້ຳຢູ່ ບໍ່ຮູ້ວ່າຊິມີເງິນມີຄຳຄືປານນີ້ບໍ່ ຊິມີບ້ານຢູ່ບໍ່ ອີ່ຫຍັງປະມານນີ້ເນາະ. ໄດ້ເງິນ 200-300 ລ້ານກໍຍ້ອນເຈ້ໜອມນີ້ລະ ຄືບໍ່ເຫັນໃຈແດ່ ຄືບໍ່ຂອບຄຸນເຈ້ໜອມແດ່ ອີ່ຫຍັງປະມານນີ້ເນາະ. ແລ້ວກໍມີ FC ອີກບາງຄົນເນາະ ກໍໄປຄອມເມັນຫຼາຍໆຢ່າງ ໂຈມຕີດ່າເຈ້ໜອມນີ້ ເຮັດໃຫ້ລາວນີ້ ຊີວິດລາວບໍ່ເປັນຕາຢູ່ຕາເຊົາເລີຍເນາະ. ເພາະວ່າຫຼັງຈາກທີ່ເຈີມໍລະສຸມກ້ອນໃຫຍ່ ເຈີບົດຮຽນຄັ້ງຍິ່ງໃຫຍ່ນີ້ ເຮັດໃຫ້ຊີວິດຂອງລາວນີ້ປ່ຽນໄປເລີຍ ຈາກທີ່ຄົນລ່າເລີງ ຄົນສົດໃສ ເຮັດຄລິບຕະຫຼົກເຮຮາກັບຜົວກັບລູກກັບເມຍເນາະ ເຮັດໃຫ້ລາວນີ້ປ່ຽນໄປເປັນຄົນລະຄົນເລີຍ. ກໍຢາກເຫັນອົກເຫັນໃຈ ກໍຢາກໃຫ້ພີ່ນ້ອງເຫັນອົກເຫັນໃຈລາວແດ່ເດີເນາະ. ຢ່າຊິໄປດ່າໄປວ່າລາວຫຼາຍ ເພາະວ່າລາວກໍອາຍຸຍັງໜ້ອຍຢູ່ ກໍຄວນຊິໃຫ້ອະໄພກັນເນາະ. ຄົນເຮົາກໍມີຂໍ້ຜິດພາດກັນສູ່ຄົນນັ້ນລະ. ແລ້ວກໍມີຜູ້ປະສົບໄພທີ່ວ່າທັງຫ້າຄົນນັ້ນທີ່ວ່າອອກມາໄດ້ເນາະ ກໍມີຄົນໜຶ່ງນີ້ໄດ້ມາສະແດງຄວາມເຫັນອົກເຫັນໃຈເຈ້ໜອມເນາະ ວ່າ ຂ້ອຍຢູ່ຂ້າງເຈ້ໜອມເດີ ມາຄອມເມັນເນາະວ່າ ພວກທີ່ວ່າມາຊ່ອຍຂ້ອຍທັງຫ້າຄົນນີ້ ໜຶ່ງໃນຫັ້ນກໍມີເຈ້ໜອມ ແລ້ວພວກທີ່ເວົ້າຢູ່ແວບໆນີ້ ບໍ່ມີໃຜມາຊ່ອຍຂ້ອຍຈັກຄົນ. ເວົ້າແບບນີ້ເນາະ ກໍເກີດປະເດັນດຣາມາລົງໝໍນັ້ນອີກ ລົງຜູ້ທີ່ວ່າອອກມາຈາກຖ້ຳທັງຫ້າຄົນນະ ມີຄົນໜຶ່ງນີ້ມາປະເດັນເນາະ ຈົນວ່າທົວໄປລົງເພິ່ນອີກ ກໍໄດ້ເປັນປະເດັນດຣາມາ ຈົນໄດ້ອອກມາຂໍໂທດຂໍໂພຍເນາະວ່າ ມັນກໍມີພາກສ່ວນຫຼາຍໆຄົນທີ່ວ່າເຂົາສົ່ງກຳລັງຈິດກຳລັງໃຈ ຫຼືວ່າສົ່ງກຳລັງຊັບນີ້ ໄປຊ່ວຍເຫຼືອເກື້ອກູນເຈົ້າລະຫວ່າງທີ່ເຈົ້າຕິດຖ້ຳຢູ່ນັ້ນ. ພໍແຕ່ເຈົ້າອອກມາແລ້ວນີ້ກະມາເປັນລາຍຕ່າງ, ບາງຄົນກໍວ່າລ້ຽງງູບໍ່ເຊື່ອງ ລ້ຽງອີ່ຫຍັງຈັ່ງຊັ້ນຈັ່ງຊີ້ເນາະ. ໂອ້ຍ ແລ້ວບ່າວເພັດກໍໄດ້ໄປເບິ່ງຄລິບຂອງອ້າຍຄົນໜຶ່ງເນາະ ເພິ່ນວ່າເປັນນັກຮ້ອງດັງຂອງຝັ່ງລາວນີ້ລະ. ລາວມາເວົ້າ ມາເຫັນອົກເຫັນໃຈເຈ້ໜອມ ແລ້ວບ່າວເພັດກໍວ່າຄືຊິແມ່ນຄວາມລາວເນາະ. ໃຫ້ບ່າວເພັດຊິເອົາຄລິບມາແປະໃຕ້ຄລິບນີ້ໃຫ້ພີ່ນ້ອງໄປຮັບຊົມຮັບຟັງນຳກັນເດີ. ເລື່ອງປະເດັນດຣາມາເຈ້ໜອມກັບປະທານໂຈເນາະ ຍັງບໍ່ຈົບເນາະ ຍັງບໍ່ຈົບຢູ່ ຍັງຢູ່. ສຳລັບຕູເນາະ ຕູຈະບໍ່ໄດ້ເຂົ້າຂ້າງໃຜເນາະ ຈະບໍ່ໄດ້ສົ່ງເສີມໃຜ ຈະບໍ່ໄດ້ໄປທາງປະທານໂຈ ຈະບໍ່ໄດ້ໄປທາງເຈ້ໜອມເນາະ. ແຕ່ວ່າຢາກມາເວົ້າຄວາມຮູ້ສຶກຂອງຕົວເອງຫັ້ນນະ ຄືຕອນນີ້ເນາະ ນ້ອງກໍຍັງນ້ອຍເນາະ ຂາດປະສົບການ ແລ້ວກໍນ້ອງກໍໄດ້ຫຼົງແບບຜິດ ຄືນ້ອງໂພສຫັ້ນແຫຼະເນາະ. ກະທຸກຄົນກໍໄປໂຈມຕີ ໄປແບບຮູ້ສຶກວ່າໄປເມັ້ນໄປອີ່ຫຍັງລາວຫຼາຍຫັ້ນນະ. ຢາກໃຫ້ຄິດແບບນີ້ວ່າ ທຸກຄົນນະ ມັນກໍມີການຜິດພາດກັນໄດ້ຫັ້ນແຫຼະເນາະ. ບໍ່ແມ່ນວ່າຈະເຂົ້າຂ້າງລາວໃດ ບໍ່ໄດ້ສົ່ງເສີມບໍ່ຫຍັງທັງໝົດເນາະ ແຕ່ຮູ້ສຶກວ່ານ້ອງນະກໍຍອມຮັບຜິດແລ້ວ ເອົາເງິນໄປມອບ ຈົກເງິນຕົວເອງໄປມອບອີ່ຫຍັງຕ່າງໆເບິດແລ້ວນັ້ນເນາະ ເຮົາກໍໜ້າຈະໃຫ້ໂອກາດນ້ອງເດ້ ແລ້ວກະໃຫ້ໂອກາດນ້ອງໄດ້ກັບມາເນາະ ກັບມາຢູ່ໃນສັງຄົມແບບໃຊ້ຊີວິດປົກກະຕິນະ ເພາະວ່າຫຼາຍຄົນອາດຈະບໍ່ຮູ້ວ່າຄົນທີ່ຖືກໂຈມຕີແບບນີ້ນະ ຈິດຕົກໄດ໋ທຸກຄົນ ບໍ່ຮູ້ຈັກຊິເຮັດຫຍັງເລີຍ ແບບຈິດຕົກ ເຮັດວຽກກໍບໍ່ໄດ້ ເຮັດອັນນີ້ກໍບໍ່ໄດ້ ແລ້ວກໍບວກກັບຄົນອ້ອມຂ້າງຄອບຄົວເຂົາເຈົ້າກໍເປັນທຸກເປັນຮ້ອນນຳເນາະ. ສ່ວນປະທານໂຈລາວກໍຊິມີແງ່ຄິດຂອງລາວທີ່ວ່າລາວຢາກໃຫ້ຊັດເຈນ ຢາກໃຫ້ມີຄວາມຖືກຕ້ອງເນາະ ອັນນີ້ກະໂອເຄ ກະເຫັນດີນຳເນາະ. ແຕ່ວ່າສຳລັບເຈ້ໜອມແລ້ວນະ ຕອນນີ້ເນາະ ນ້ອງກໍອອກມາພິສູດຕົວເອງຫຍັງທັງໝົດລະ ຢາກໃຫ້ທຸກຄົນໃຫ້ໂອກາດລາວແດ່ເດີທຸກຄົນ. ອີ່ຕົນລາວ ບໍ່ແມ່ນຫຍັງດອກ ຂ້ອຍເບິ່ງຄລິບຫັ້ນນະ ຂ້ອຍຮູ້ສຶກວ່າຈາກຄົນທີ່ລ່າເລີງ ຈະໜ້າຮັກເນາະ ແບບຄົນທີ່ແອັກທີບ ສຽງມ່ວນສຽງຫົວໃຫ້ກັບທຸກຄົນນະ ມື້ໜຶ່ງຕ້ອງມາແບບຈິດຕົກ ຕ້ອງມາແບບຊີ້ນະ ຮູ້ສຶກອີ່ຕົນແທ້ ອີ່ຕົນ ແລ້ວກໍຢາກໃຫ້ທຸກຄົນໃຫ້ໂອກາດລາວແດ່ເນາະ ໃຫ້ໂອກາດລາວໄດ້ຂຶ້ນມາພິສູດຕົວເອງ ໃຫ້ມາໃຊ້ຊີວິດແບບຄົນປົກກະຕິທຳມະດາທົ່ວໄປເດີທຸກຄົນເດີ. ຄລິບນີ້ກໍຝາກໄວ້ແຕ່ສ່ຳນີ້ ເພາະວ່າເຮົາຈະບໍ່ເວົ້າເລື່ອງວ່າຖືກຜິດເນາະ ເພາະນ້ອງນັ້ນເວົ້າໄປເບິດແລ້ວ ນ້ອງກໍຍອມຮັບແລ້ວ ແລ້ວນ້ອງກໍໃຊ້ໄປແລ້ວເນາະ ແລ້ວກໍບໍ່ໄດ້ເວົ້າເຖິງວ່າຈະເຂົ້າຂ້າງໃຜເນາະ. ອັນນີ້ເຮົາເວົ້າໃນການທີ່ວ່າເປັນຄົນລາວຄົນໜຶ່ງ ເປັນມະນຸດນຳກັນເນາະ ເວລາຄົນຜິດພາດນະ ກໍບໍ່ຕ້ອງຊ້ຳເຕີມກັນຫຼາຍ ຢາກໃຫ້ທຸກຄົນໃຫ້ໂອກາດເດີ. ເທົ່ານີ້ລະ.